ງົບບໍ່ຫຼາຍແຕ່ໄດ້ໃຊ້ນ້ຳຕະຫຼອດປີພີ່ນ້ອງ. ອັນນີ້ມາໃຫ້ເບິ່ງເນາະພີ່ນ້ອງເນາະ. ອັນນີ້ນ້ຳມາຈາກຕາບັນນ້ຳເດີພີ່ນ້ອງເດີ ມາຈາກຕາບັນນ້ຳເນາະ ທີ່ຕາບັນຂຶ້ນມາຈາກທີ່ຕ່ຳພີ່ນ້ອງ ຂຶ້ນມາສູ່ທີ່ສູງ ກໍຖືວ່າແຮງພໍສົມຄວນເນາະພີ່ນ້ອງເນາະ. ເອົາມາເຮັດສວນພີ່ນ້ອງ ຫົດສວນກາແຟເປັນຫຼັກພີ່ນ້ອງເນາະ. ອັນນີ້ລະພີ່ນ້ອງ ງົບນ້ອຍ ແຕ່ໄດ້ໃຊ້ຄຸ້ມຄ່າເພິ່ນວ່າ ມາໃຫ້ເບິ່ງ. ອັນນີ້ກາເຟຖືກນ້ຳພີ່ນ້ອງ ຂຽວສົດຊື່ນຂຶ້ນມາລະ ຖືວ່າໂອເຄຢູ່ພີ່ນ້ອງເນາະ. ນີ້ລະພີ່ນ້ອງ ການທີ່ເຮັດນ້ຳພີ່ນ້ອງ ຖືວ່າຄຸ້ມຄ່າດີ ເອົາມາຝາກມາຕ້ອນພີ່ໆນ້ອງໆເຮົາໄດ້ເບິ່ງໄດ້ຊົມພີ່ນ້ອງເນາະ. ອັນນີ້ກໍຖືວ່າແຮງສົມຄວນພີ່ນ້ອງເນາະ. ອັນເພື່ອນໆທ່ານໃດຕ້ອງການສົນໃຈຢາກໄດ້ເນາະ ຕາບັນນ້ຳ ກໍທັກທາຍເຂົ້າມາພີ່ນ້ອງ. ເອົາລົງມາຊ່ອງຢູທູບ ພິທີຊາວສວນ ປາກຊ່ອງເມືອງໜາວ ມາໃຫ້ເບິ່ງພີ່ນ້ອງເນາະ. ອັນນີ້ແມ່ນສວນກາຕິມໍພີ່ນ້ອງ ປູກມາໄດ້ 1 ປີກວ່າໆ ກໍຖືວ່າໄປໄດ້ດີສົມຄວນພີ່ນ້ອງເນາະ. ເອົາມາໃຫ້ເບິ່ງເພື່ອເປັນແນວທາງເດີພີ່ນ້ອງເດີ. ຄລິບນີ້ຖ້າທ່ານໃດເຫັນວ່າເປັນປະໂຫຍດ ກໍກະລຸນາຂໍກຳລັງໃຈພີ່ນ້ອງ ກົດໄລ ກົດແຊ ກົດຕິດຕາມ ກົດກະດິ່ງໃຫ້ພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆ ຄອນເທັນໃໝ່ໆ ໃນຄລິບຕໍ່ໄປອີກພີ່ນ້ອງເນາະ. ເອົາ ຄລິບນີ້ກໍມີເທົ່ານີ້ພີ່ນ້ອງ ຂອບໃຈຫຼາຍໆທີ່ເຂົ້າຢ້ຽມເຂົ້າຊົມພີ່ນ້ອງ.